ຕາຍເລີຍບໍ່? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ທາງພາຍໃນ ແລະກະຕ່າງປະເທດເນາະ. ກະຕໍ່ຈາກ EP ເມື່ອວານນີ້ພີ່ນ້ອງເອີຍ ຫຼັງຈາກໄປຂົນຟືນມາ ມື້ນີ້ກະມີຄຳຖາມ ຢາກຂໍຄວາມຊ່ວຍເຫຼືອຈາກ FC ພີ່ນ້ອງທີ່ມີຄວາມຮູ້ດ້ານການສ້ອມແປງເນາະ ກ່ຽວກັບລົດໄຖນາເດີນຕາມເນາະພີ່ນ້ອງ. ບໍ່ວ່າຈະຄລິບນີ້ ບໍ່ວ່າຈະພີ່ນ້ອງຝັ່ງລາວ ພີ່ນ້ອງທາງຝັ່ງໄທ ຫຼືວ່າພີ່ນ້ອງທາງຕ່າງປະເທດ ທ່ານໃດມີຄວາມຮູ້ກ່ຽວກັບການສ້ອມແປງ ການສ້ອມລົດ ກະໃຫ້ຄຳແນະນຳມາ ແລ້ວກະຄອມເມັນມາບອກບົວເງິນແດ່ເດີພີ່ນ້ອງ. ບົວເງິນກະເປັນມືໃໝ່ເນາະ ຫັດໃຊ້ລົດເນາະ ກະຊິລວມໆກະຊິປະມານ 10 ປີ ແຕ່ວ່າກະຍັງບໍ່ທັນມີຄວາມຮູ້ກ່ຽວກັບການສ້ອມແປງທາງພາຍໃນເນາະພີ່ນ້ອງເອີຍ. ນີ້ມື້ວານນີ້ກະໄປລາກຟືນມາກະບໍ່ທັນໄດ້ອັນນີ້ພີ່ນ້ອງເອີຍເນາະ. ວານນີ້ໄປລາກຟືນມາກະບໍ່ທັນໄດ້ ມືກ້ອງ ບໍ່ທັນໄດ້ຕັດໄດ້ຫຍັງດອກ. ໄປລາກຟືນມາກະຍັງເປັນກອງໄວ້ຈັ່ງຊີ້. ໂອ້ ສັງກະສີມາບໍ່ອ້າຍ? ໂອ້ ເພິ່ນໄປສັ່ງສັງກະສີມາ ສັງກະສີລູຊິງເດ້ພີ່ນ້ອງເອີຍ. ດຽວນີ້ທາງບ້ານເຮົານິຍົມໃຊ້ແຕ່ຂອງໄທເດ້. ດຽວນີ້ກະສັງກະສີໄທມາອີກລະນີ້ ສັງກະສີລູຊິງເປັນສັງກະສີຂອງໄທ ເພິ່ນສັ່ງມາເຈັດແຜ່ນເນາະ. ດຽວນີ້ທາງຝັ່ງລາວນີ້ນິຍົມໃຊ້ແຕ່ຂອງໄທຫຼາຍທີ່ສຸດນີ້. ຊຸດກ່ອນກະເຫັນຢູ່ເຮືອນນ້ອງຊາຍວີເພິ່ນ ມື້ນີ້ກະເຫັນເຮືອນອ້າຍຈີນເພິ່ນ. ອີກຈັກໜ້ອຍຊິຍ່າງໄປເບິ່ງ ບໍ່ຮູ້ວ່າແມັດທໍ່ໃດໃດເນາະ. ແຕ່ວ່າຂອງໄທທາງຝັ່ງລາວນະ ລາຄາຈະແພງເນາະ. ດຽວນີ້ຄົນລາວຖືວ່ານິຍົມໃຊ້ແບບວ່າຂອງໄທ ແບບວ່າທີ່ລຸ້ນມັນດີ ໃຊ້ມັນໄດ້ດົນ ຄຸນນະພາບມັນດີນະພີ່ນ້ອງເນາະ. ອັນນີ້ຟືນເຮົາໄປເອົາມື້ວານນີ້ ບໍ່ທັນໄດ້ຕັດພີ່ນ້ອງເອີຍເນາະ ບໍ່ທັນໄດ້ຕັດ ມາກອງໄວ້ເປັນກອງ. ຕອນລົງມື້ວານນີ້ກະລົງໄວ້ຕາກຝົນເລີຍເນາະ ບໍ່ທັນໄດ້ຕັດເປັນທ່ອນ. ຕັດແລ້ວກະຊິເອົາໄປມ້ຽນໄວ້ຢູ່ອັນນັ້ນ ເບື້ອງນັ້ນ ບ່ອນມັນຮົ່ມ ແລ້ວກະຊິເອົາສັງກະສີປົກໄວ້ ບໍ່ໃຫ້ມັນປຽກ ພໍໄດ້ໃຊ້ດັງຟືນດັງໄຟໃນຊ່ວງດຳນານີ້ແຫຼະພີ່ນ້ອງເອີຍ. ເພາະວ່າຢູ່ບ້ານເຮົາສ່ວນຫຼາຍຈະຍັງໃຊ້ຟືນດັງໄຟເນາະ ບໍ່ໄດ້ໃຊ້ເຕົາໄຟຟ້າຄືເກົ່າພີ່ນ້ອງເອີຍເນາະ. ມື້ນີ້ບົວເງິນຊິ ອັນນີ້ ປິດ ເປີດ ມື້ນີ້ບົວເງິນຊິມາຖາມກ່ຽວກັບເຄື່ອງຈັກທີ່ບົວເງິນໃຊ້ມັນບໍ່ປົກກະຕິເນາະ. ກ່ຽວກັບເຄື່ອງມັນກະຄືນຳມາກ່ອນ ດຽວຊິໃຫ້ເບິ່ງຕົວຈິງ ແລ້ວກະພີ່ນ້ອງທ່ານໃດມີຄວາມຮູ້ກະຄອມເມັນມາແດ່ພີ່ນ້ອງເອີຍເນາະ. ມາຈອດໄວ້ຫຼັງບ້ານນີ້ພີ່ນ້ອງ ບໍ່ທັນໄດ້ສ້ອມໄດ້ຫຍັງເນາະ. ເບື້ອງນີ້ບໍ່ເຈົ້າ ກ້ອງມັນຊິແຈ້ງແດ່. ມື້ວານນີ້ໃສ່ອັນນີ້ສາຍພານເສັ້ນດຽວ ພີ່ນ້ອງເພິ່ນຝັ່ງໄທເພິ່ນວ່າ ເພິ່ນວ່າຈັ່ງຊີ້ໄດ໋ ເພິ່ນວ່າ ບົວເງິນຢ່າຊິໄປໃສ່ເດີ ອັນສາຍພານເສັ້ນດຽວ ເພິ່ນວ່າ ໃນການໄຖນາ ຫຼືວ່າລາກເຄື່ອງໜັກ ໃສ່ຂອງໜັກ ເພິ່ນວ່າເນາະ. ເພາະວ່າມັນບໍ່ແມ່ນແນວ ເຮົາຕ້ອງໃສ່ສອງເສັ້ນຂຶ້ນໄປບໍ່ ຈັ່ງຊັ້ນບໍ່ ເພິ່ນວ່າເນາະ ບໍ່ໃສ່ເສັ້ນດຽວ ຄືທີ່ໃສ່ເສັ້ນດຽວຕອນນັ້ນໄປຊື້ອັນນັ້ນເຄື່ອງຢູ່ໃນເມືອງເນາະ ແລ່ນທາງລຽບ ຫຼືວ່າທາງພຽງ ທາງປູຢາງ ກໍເລີຍວ່າໃສ່ ແລ້ວກໍສາຍພານມັນໃໝ່ ອັນນີ້ກໍເລີຍບໍ່ທັນໄດ້ຕູດຈັກຂຶ້ນ ກໍເລີຍໃສ່ໄດ້ແຕ່ເສັ້ນດຽວກ່ອນ. ຊ່ວງດຳນາພຸ້ນແຫຼະ ໄຖໄຮ່ໄຖນາກໍຊິປັບປ່ຽນອີກແບບໜຶ່ງເນາະ ກໍຊິເຮັດອີກແບບໜຶ່ງ. ຜູ້ໃດມາ? ໂອ້ ບ່າວເທ່ກັບລູກເພິ່ນ. ອັນນີ້ບົວເງິນຊິມາຖາມພີ່ນ້ອງ FC ເພິ່ນເນາະ ກ່ຽວກັບເຄື່ອງຍົນ ເຄື່ອງລົດໄຖຄູໂບຕ້າ. ພໍດີລົດບົວເງິນນະ ມັນກາລັນຕີ ຫຼືວ່າເດີນເບົາບໍ່ໄດ້ພີ່ນ້ອງເນາະ. ກາລັນຕີ ຫຼືວ່າເຮົາເດີນເບົາ ຫຼືວ່າເອົາເຮັດມັນຄ່ອຍໆຫັ້ນ ມັນບໍ່ໄດ້ ມັນຕ້ອງແບບແຮງໆເລີຍ ມັນຈັ່ງໄດ້ເນາະ. ຫຼືວ່າເຮົາຕ້ອງມີການປັບຈູນບ່ອນໃດແດ່ພີ່ນ້ອງເນາະ ກະໃຫ້ຄຳແນະນຳມານຳແດ່ເນາະພີ່ນ້ອງ. ພໍດີບົວເງິນກະເປັນມືໃໝ່ ກ່ຽວກັບຄວາມຮູ້ກັບລົດໄຖ ການສ້ອມແປງນີ້ກະ ຖ້າພາຍນອກນີ້ ອາດຈະພໍເຮັດໄດ້ເນາະ ອັນໃດອັນໜຶ່ງ ແຕ່ວ່າກ່ຽວກັບຄວາມແຮງ ຄວາມໄວ ແລະ ກ່ຽວກັບກຳລັງມັນ ຢ່າງເຊັ່ນກໍຄືທີ່ບົວເງິນຊິມາຖາມ FC ວ່າ ບົວເງິນຄວນເຮັດບ່ອນໃດ ປັບຈູນບ່ອນໃດ ເພື່ອໃຫ້ກຳລັງມັນເດີນເບົາໄດ້ ພໍໃຫ້ມັນໄດ້ຕັດ ຕັດ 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 ແບບລົດໄຖຄັນອື່ນໆ ແບບລົດພີ່ນ້ອງທີ່ເພິ່ນໃຊ້ເນາະ. ຄືນີ້ແຫຼະສາເຫດ ຄືທີ່ບົວເງິນໃຊ້ທີ່ຜ່ານມາຫັ້ນ ເວລາເຮົາໃຊ້ງານແລ້ວ ມັນເດີນເບົາບໍ່ໄດ້ ໃຊ້ ຫຼືວ່າກຳລັງຕີມັນບໍ່ໄດ້ເນາະ ມີແຕ່ກຳລັງຕີມັນແຮງໆ ບາງເທື່ອກໍຢ່າງທີ່ພີ່ນ້ອງໄດ້ເຫັນແຫຼະ ຄືມື້ວານນີ້ກໍຜິດພາດທາງໂຕເຈົ້າຂອງນຳແດ່ ເວລາຊິລົງຄ້ອຍນະ ພັດເຜີໄປກຳລ້ຽວອີກທາງນີ້ເນາະ ແທນທີ່ເຮົາຊິລ້ຽວໄປທາງນີ້ ໄປທາງຫຍັງ ທາງຂວາມື ເຮົາຊິກຳລ້ຽວທາງຂວາມືເວລາລົງຄ້ອຍເນາະ ທາງຊ້າຍມືເນາະ ອັນນີ້ພັດໄປກຳອີກເບື້ອງໜຶ່ງເນາະ ກໍເປັນການຜິດພາດຂອງບົວເງິນນຳແດ່ ຫຼືວ່າເປັນຄວາມຜິດພາດຂອງຕົວເຈົ້າຂອງມື້ວານນີ້. ສອງມາແລ້ວເຮົາເດີນເບົາບໍ່ໄດ້ ເດີນເບົາບໍ່ໄດ້ ເລັ່ງຄ້ອຍບໍ່ໄດ້ມື້ວານນີ້ ກໍເລີຍວ່າມັນຜິດພາດເກືອບນີ້ ເຈົ້າຂອງກໍຍັງເຈັບແຂນຢູ່ໃດ໋ມື້ວານນີ້ ພໍດີມັນຖືກລົດສະບັດ ສະບັດມັນຖືກແຂນເບິດສອງຂ້າງເນາະ. ເອົາ ພີ່ນ້ອງທ່ານໃດມີຄວາມຮູ້ກ່ຽວກັບການເດີນເບົາ ຫຼືວ່າອັນນີ້ ທາງນີ້ເນາະ ເຮົາຄວນປັບແກ້ໄຂບ່ອນໃດເນາະ ພໍດີທຸກເທື່ອທີ່ເຮົາໃຊ້ແມ່ນເຮົາເດີນເບົາບໍ່ໄດ້ ຫຼືວ່າກຳລັງຕີມັນບໍ່ໄດ້ເນາະ. ດຽວຊິໃຫ້ພີ່ນ້ອງ FC ໄດ້ເບິ່ງວ່າກຳລັງຕີ ຫຼືວ່າເດີນເບົາສຸດໄດ້ສ່ຳໃດເນາະ ກ່ອນມັນຊິດັບ ພີ່ນ້ອງເອີຍເນາະ. ດຽວຖ້າເບິ່ງ ຊິສະຕາດເຄື່ອງເບິ່ງ. ເພາະວ່າຊິສະຕາດໃຫ້ FC ໄດ້ເບິ່ງລະ ເພື່ອຄວາມແກ້ໄຂວ່າເຮົາຊິແກ້ໄຂບ່ອນໃດ. ເອົ້າ ອັນນີ້ກໍລຽກບໍ່? ເຮົາເດີນເບົາມັນບໍ່ໄດ້. ດຽວບົວເງິນຊິໃຫ້ວ່າເຮົາເດີນເບົາສຸດໄດ້ສ່ຳໃດ ກ່ອນມັນຊິດັບເນາະ. ຄືວ່າສ່ຳນີ້ແມ່ນເບົາສຸດ ແຕ່ວ່າຄັນຊິເບົາກວ່ານີ້ ເບົາກວ່ານີ້ແມ່ນໄປຕໍ່ບໍ່ໄດ້ແລ້ວ. ອາ ຫຼາຍດັບບໍ່ໄດ້. ສ່ຳນີ້ເໝາະເລີຍນະ ມັນດັບເລີຍສ່ຳນີ້ ຖືວ່າເຮົາເດີນເບົາບໍ່ໄດ້ ບໍ່ຮູ້ວ່າມັນເປັນນຳຫຍັງ. ເອົາພາເບກຂຶ້ນກໍຄືເກົ່າ ເອົາພາເບກຂຶ້ນນີ້ ເບກມັນກໍບໍ່ຕິດບໍ່ຫຍັງໃດ ແຕ່ວ່າມັນກໍຄືເກົ່າພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ທີ່ບົວເງິນມັນບາງເທື່ອມັນຢາກຜິດພາດໃນການໃຊ້ງານ ເວລາຈະລົງຄ້ອຍ ຫຼືວ່າລ້ຽວບ່ອນໃດບ່ອນໜຶ່ງ ຄືມື້ວານນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນພີ່ນ້ອງເນາະ. ພີ່ນ້ອງທ່ານໃດມີຄວາມຮູ້ກ່ຽວກັບການປັບຈູນ ຫຼືວ່າປັບເດີນເບົາມັນໄດ້ ກະໃຫ້ຄຳແນະນຳມາແດ່ເນາະ. ບົວເງິນກະຢາກຂໍຄຳຄິດຄຳເຫັນຈາກພີ່ໆນ້ອງໆ ຫຼາຍໆທ່ານ ບໍ່ວ່າຈະເປັນພີ່ນ້ອງທາງຝັ່ງລາວເຮົາ ແລະກະທາງຕ່າງປະເທດເນາະ ກະອັນໃດທີ່ມັນພໍໃຊ້ໄດ້ ຫຼືວ່າອັນໃດທີ່ມັນເປັນໄປໄດ້ ບົວເງິນຈະປັບນຳໄປໃຊ້ເນາະ. ກະຊິປະມານນີ້ພີ່ນ້ອງ ການໃຊ້ງານຕົວຈິງກະຄືວ່າເຮົາເດີນເບົາສຸດແມ່ນບໍ່ໄດ້ເນາະ ລະດັງສຸດແລ້ວສ່ຳນັ້ນເນາະ. ເຫັນລົດໝູ່ຫັ້ນມັນເດີນເບົາໄດ້ກວ່ານີ້ ແຕ່ວ່າລົດເຮົາມັນບໍ່ໄດ້ເນາະ. ຫຼືວ່າເຮົາຕ້ອງປ່ຽນບ່ອນໃດບ່ອນໜຶ່ງບໍ່ ຫຼືວ່າເປັນນຳໂຕໃດເຮົາເດີນເບົາບໍ່ໄດ້ພີ່ນ້ອງ. ໃຫ້ຄຳຄິດຄຳເຫັນມາ ຄອມເມັນມາແດ່ເດີພີ່ນ້ອງເນາະ. ໂດຍພີ່ນ້ອງ ຂອບຄຸນຂອບໃຈລ່ວງໜ້າ. ທີ່ເຂົ້າມາເບິ່ງມາຊົມ ແລະ ໃຫ້ຄຳຄິດຄຳເຫັນເນາະ ກ່ຽວກັບຄລິບນີ້ເນາະ. ຂໍຂອບໃຈຫຼາຍໆ ພີ່ນ້ອງ.